ມີຕົ້ນທຶນພຽງ 10 ຫຼຽນ ຄວນສ້າງກຳໄລໃນແບບໃດນະ? ສາມາດສ້າງກຳໄລໄດ້ຫຼືບໍ່? ເຊິ່ງໃນຄລິບວິດີໂອນີ້ ແຈັກໃຊ້ຕົ້ນທຶນຢູ່ທີ່ 10 ຫຼຽນເນາະ, ເຊິ່ງແຈັກຈະບໍ່ all in ເບິດໄດ໋ເນາະ, ຈະແບ່ງໄປເອົາ. ຍົກຕົວຢ່າງໄປ 9 ຫຼຽນ ເຮົາກໍຍັງເຫຼືອ 1 ຫຼຽນ, ເພາະວ່າແຈັກຈະບໍ່ແນະນຳໃຫ້ໃຜ all in ຢ່າງເດັດຂາດເດີ້. ໃຫ້ທຸກຄົນເບິ່ງຄລິບນີ້ ແລະ ເອົາໄປເປັນກໍລະນີສຶກສາໃນການເທຣດ ເພື່ອເປັນຄວາມຮູ້ໃຫ້ກັບໂຕຂອງທຸກຄົນເອງທີ່ວ່າມັກຮັກໃນການເທຣດ ໃນການລົງທຶນເນາະ. ຄລິບວິດີໂອເນີ້ຍ ແຈັກຈະອອກປະມານຫົກອໍເດີເທົ່ານັ້ນເນາະ. ມາເບິ່ງວ່າໃນຫົກອໍເດີເນີ້ຍ ເຮົາຈະມີກຳໄລຫຼືບໍ່ເນາະ. 9 ຫຼຽນເດີ້ເນາະ. ອໍເດີແລກເນາະ ບໍລິເວນນີ້ເຮົາຈະທຳການຂາຍເລີຍເນາະ, ຂາຍລົງມາ. ສັງເກດເບິ່ງເນາະ ໃນຈຸດເນີ້ຍເນາະ ມັນມີການເທຂາຍລົງມາ ເຫັນບໍ່ເນາະ? ມັນມີການເທຂາຍລົງມາ. ສະນັ້ນ ອໍເດີນີ້ກໍເລີຍວ່າຕັດສິນໃຈທຳການຂາຍລົງມາ ໃຫ້ທຸກຄົນເບິ່ງໃນອໍເດີເນີ້ຍ ເປັນກໍລະນີສຶກສາ ເປັນບົດຮຽນເດີ້ທຸກຄົນເດີ້. ອໍເດີນີ້ທຳການຂາຍລົງມາເນາະ ຄ່ອນຂ້າງໝັ້ນໃຈຢູ່ເນາະ ໝັ້ນໃຈຢູ່ທຸກຄົນເນາະ. ໄປ 9 ຫຼຽນເນາະ ແຈັກບໍ່ໄດ້ all in ໄດ໋ ສັງເກດເບິ່ງ ແຈັກຍັງເຫຼືອໄວ້ຢູ່ 1 ຫຼຽນເນາະ ຍັງເຫຼືອໄວ້ຢູ່ 1 ຫຼຽນ. ເບິ່ງວ່າໃນຫົກອໍເດີເນີ້ຍ ເຮົາຈະມີກຳໄລບໍ່? ໂອເຄເນາະ ກໍຖືວ່າອໍເດີແລກເຮົາວິນ ມີກຳໄລໄປນະ. ບາດນີ້ເຮົາມາເບິ່ງໃນອໍເດີທີສອງ. ອໍເດີທີສອງເນີ້ຍ ເຮົາມາສັງເກດເບິ່ງເນາະວ່າຕະຫຼາດຕອນນີ້ອະດີດຂອງມັນເນາະ ອໍເດີນີ້ໄປປະມານ 16 ຫຼຽນກໍໄດ້ເນາະທຸກຄົນວ່າ ເດີ 16 ເນາະ ໂອເຄ ມາ 16 ຫຼຽນເນາະ ເຫັນບໍ່? ແຈັກມີ 18 ແຈັກໄປ 16 ຫຼຽນທຸກຄົນເນາະ ເປັນຕົ້ນທຶນທີ່ເຮົາຮັບຄວາມສ່ຽງໄດ້. ເອົາ ດຽວນີ້ທຸກຄົນແນ່ນອນເນາະ ແຈັກຈະທຳການກົດຂາຍອີກບາດໜຶ່ງເນາະ ເພາະວ່າເຮົາເຫັນແລ້ວເນາະວ່າຕະຫຼາດເນາະ ອະດີດຂອງມັນເນາະ ມັນເທຂາຍລົງມາເນາະ ເທຂາຍລົງມາແລ້ວ. ນັ້ນເຮົາກໍຈະເທຂາຍຕາມອະດີດເບິ່ງເນາະ ອັນນີ້ຄືເທຣດຕາມອະດີດເດີ ຫຼັກການການເທຣດເນີ້ຍ. ອໍເດີນີ້ຄືຄ່ອນຂ້າງທີ່ຈະໝັ້ນໃຈເລີຍແຫຼະເນາະ ເພາະວ່າເຮົາເຫັນອະດີດຂອງມັນແລ້ວວ່າມັນເປັນເນາະ ນີ້ເຫັນບໍ່? ອະດີດຂອງມັນເນີ້ຍກໍເທຂາຍລົງມາເນາະ ເຮົາກໍເລີຍວ່າທຳການຂາຍລົງມາຕາມເດີ. ອັນນີ້ຄືສາເຫດທີ່ເຮົາກົດຂາຍໄປໃນອໍເດີທີສອງເນີ້ຍ ງົບ 9 ຫຼຽນຂອງເຮົາ ອຶດ ໂອເຄ ວິນໄປ. ອໍເດີທີສອງກໍຖືວ່າເຮົາວິນໄປເດີເນາະ ວິນໄປເນາະ. ບາດນີ້ອໍເດີທີສາມ ບາດນີ້ເນາະ ອໍເດີທີສາມ ມາເບິ່ງວ່າເຮົາຈະອອກອໍເດີຫຍັງເນາະ. ດຽວເຮົາມາເບິ່ງແທ່ງລາຄາຂອງມັນກ່ອນເດີເນາະ. ມາທຸກຄົນເນາະ ອໍເດີນີ້ເຮົາຈະໄປຢູ່ທີ່ 30 ຫຼຽນເດີເນາະ 30 ຫຼຽນ ເຮົາມີຢູ່ 33 ເນາະ ແຈັກບໍ່ໄດ້ all in ເດ້ເນາະ. ອໍເດີນີ້ທຸກຄົນເນາະ ສັງເກດວ່າມັນປິດໄສ້ທຽນລະ ໂອເຄ ຊື້ຂຶ້ນເລີຍເນາະ ຊື້ຂຶ້ນເລີຍ ໝັ້ນໃຈລະ ອໍເດີນີ້ໝັ້ນໃຈ ໝັ້ນໃຈເນາະ ເພາະວ່າແທ່ງທຽນ ແທ່ງລາຄາຂອງມັນລົງມາປິດໄສ້ທຽນລະ ບໍ່ມີໄສ້ທຽນລະ. ສະນັ້ນ ອໍເດີນີ້ໂອກາດທີ່ຈະປິດຊື້ນີ້ກໍມີຢູ່ເນາະ ກໍມີຢູ່ເນາະ ອາດຈະປິດແທ່ງນ້ອຍໆກໍເປັນໄປໄດ້ເນາະ ເພາະວ່າເນີ້ຍ ແທ່ງທຽນເນີ້ຍ ເຫັນບໍ່ ມັນລົງມາປິດໄສ້ທຽນລະເນາະ ລົງມາປິດໄສ້ທຽນຂອງແທ່ງລາຄາຂອງມັນທີ່ມີໄສ້ທຽນດ່າງກ້ອງເນາະ ອາດຈະປິດຊື້ນ້ອຍໆ ອໍເດີນີ້ ແຕ່ວ່າກໍປິດຊື້ໄດ້ເນາະ. ສາມ ສອງ ໜຶ່ງ ໂອເຄເນາະ ນີ້ສວຍງາມເນາະ. ຄລິບນີ້ເທຣດແບບລຽວໆເລີຍເນາະ ບໍ່ມີການຕັດການຕໍ່ໃດໆເນາະ. ເບິ່ງເອົາເປັນບົດຮຽນເດີ ສຳລັບໃຜທີ່ຢາກເທຣດເດີເນາະ ຕ້ອງຮັບຄວາມສ່ຽງກ່ອນເນາະ ກ່ອນທີ່ເຈົ້າຈະເທຣດທຸກຄັ້ງເດີ. ບາດນີ້ເນາະ ອໍເດີທີສີ່ເນາະ ໂອ້ ອໍເດີທີສີ່ນີ້ເຮົາຈະໄປຫຼາຍເດີເນາະ ອໍເດີນີ້ຄ່ອນຂ້າງທີ່ຈະໝັ້ນໃຈເລີຍເນາະ ໝັ້ນໃຈເລີຍ ໄປ 60 ເລີຍ ມາ 60 ຫຼຽນທຸກຄົນເນາະ. ສຳລັບອໍເດີນີ້ແຈັກຈະຕາມຊື້ຂຶ້ນອີກບາດໜຶ່ງເດີທຸກຄົນເດີ. ໂອເຄ ຊື້ຂຶ້ນນະ ໂອ້ຍ ເກືອບບໍ່ທັນ ຊື້ຂຶ້ນເນາະ ໝັ້ນໃຈຢູ່ ໝັ້ນໃຈທຸກຄົນນະ ສັງເກດເນາະ ເພາະວ່າແທ່ງຂາຍລົງມາປິດໄສ້ທຽນລະ ມັນບໍ່ມີລາຄາທີ່ຈະດັນລົງມາຕໍ່ເນາະ. ກໍຖືວ່າໝັ້ນໃຈຊື້ຢູ່ນະ ແຕ່ວ່າທຸກຄົນສັງເກດລາຄາເນາະ ບິດຄອຍປັດຈຸບັນເນີ້ຍ ວອລຸມຊື້ເນາະ ວອລຸມຂາຍກະເປັນແທ່ງທຽນນ້ອຍໆເນາະ. ອໍເດີນີ້ຖ້າວ່າປິດຊື້ອາດຈະປິດເປັນແທ່ງທຽນນ້ອຍໆເນາະ. ກໍມາເບິ່ງນຳກັນວ່າມັນຈະປິດຊື້ໄດ້ຫຼືບໍ່ ນິ່ງໄດ້ຫຼືບໍ່. ສອງ ໜຶ່ງ ວິນ ເຫັນບໍ່? ນີ້ປິດຊື້ນະທຸກຄົນ ເອົາປິດຊື້ນ້ອຍໆນະ ເອົາປິດຊື້ນ້ອຍໆເນາະ. ໂອເຄເນາະ ບາດນີ້ມາຕໍ່ອໍເດີທີຫ້າເດີເນາະ ຮອດອໍເດີທີຫ້າແລ້ວ. ອໍເດີທີຫ້າເຮົາມາເບິ່ງນຳກັນ. ສຳລັບໃນອໍເດີທີຫ້າເນີ້ຍ ໂອ້ ແຮງຂາຍເທລົງມາຄ່ອນຂ້າງຫຼາຍເດ້ເນາະ ເທລົງມາຄ່ອນຂ້າງຫຼາຍ. ມາທຸກຄົນເນາະ ສຳລັບໃນອໍເດີນີ້ໄປ 19 ຫຼຽນກໍໄດ້ເນາະ 19 ຫຼຽນເນາະ ຂາຍເດີ ຂາຍລົງມາເລີຍ ອຶບ ເນາະ ເພາະວ່າອໍເດີນີ້ບໍ່ຢາກໄປຫຼາຍປານໃດເນາະ ແຕ່ວ່າກໍມັກຂາຍຢູ່ເນາະ ມັກຂາຍ. ບໍ່ໄປຫຼາຍປານໃດ ເພາະວ່າບໍ່ໝັ້ນໃຈປານໃດເນາະ. ອໍເດີນີ້ໄປຂາຍ 19 ຫຼຽນເນາະ ເພາະວ່າເປັນອໍເດີທີ່ບໍ່ຄ່ອຍໝັ້ນໃຈປານໃດເນາະ ແຕ່ວ່າມັກຂາຍໄດ້ເນາະ ກໍມີໂອກາດໄດ້ຢູ່ເນາະ ມີໃສ່ລາຄາທາງດ້ານລຸ່ມຫຼາຍ. ລົງມາບໍ່? ໂອເຄ ລົງມາ. ອໍເດີນີ້ໄປແຕ່ 19 ຫຼຽນເດີທຸກຄົນເດີນະ 19 ຫຼຽນ. ລົງມາ ສີ່ ສາມ ສອງ ໜຶ່ງ ໂອເຄ ສວຍງາມເນາະ ສວຍງາມເລີຍ. ອໍເດີນີ້ເນາະ ວິນງາມໆເນາະ ວິນງາມໆເລີຍ. ອໍເດີສຸດທ້າຍ ອໍເດີທີຫົກເນາະ ຕົ້ນທຶນແຈັກມີຢູ່ທີ່ 137 ຫຼຽນເນາະ ແຈັກຈະໄປ 130 ຫຼຽນເລີຍເນາະ 130 ຫຼຽນເລີຍ. ມາເບິ່ງນຳກັນໃນອໍເດີນີ້. ໂອ້ ຮູ້ສຶກວ່າມັກຊື້ໄດ໋ ເພາະວ່າແຮງຊື້ພະຍາຍາມຜັກດັນເນາະ ກ່ອນໜ້ານັ້ນແຫຼະ ອໍເດີນີ້ເນາະ. ມາທຸກຄົນເນາະ ສຳລັບໃນອໍເດີນີ້ເນາະທຸກຄົນເນາະ ແຈັກຈະທຳການຊື້ເລີຍເນາະ ຊື້ຂຶ້ນໄປ ຂຶ້ນໄປງາມໆແທ້ ອໍເດີນີ້ເນາະ. ບໍ່ປິດຊື້ຫຼາຍກໍປິດຊື້ໜ້ອຍໆ ອໍເດີນີ້ເນາະ ມັນຈະເປັນເທຣນຂຶ້ນປະມານນີ້ເລີຍນີ້ ເພາະວ່າມັນມີແຮງຊື້ກົດລາຄາແລ້ວເນາະ. ມາ ປິດຊື້ໜ້ອຍໆນີ້ກໍໄດ້ ນິ່ງໆໄວ້ເນາະ ນິ່ງໆໄວ້. ສ່ຽວສຸດອໍເດີນີ້ເນາະ ເປັນອໍເດີທີຫົກແລ້ວເດີ ເຮົາຕັ້ງເປົ້າວ່າຊິອອກຫົກອໍເດີເນາະ ອັນນີ້ກໍເປັນອໍເດີທີຫົກແລ້ວ. ເຮົາຊື້ຂຶ້ນໄປອໍເດີນີ້ ສາມ ສອງ ໜຶ່ງ ໂອເຄ ສວຍງາມເນາະ ສຳເລັດຕາມເປົ້າໝາຍທີ່ຕ້ອງການແລະ ຈາກງົບ 9 ຫຼຽນ ຕອນນີ້ໄດ້ມາ 260 ປາຍເນາະ ຈາກງົບ 200,000 ກີບ ໄດ້ຮອດ 6-7 ລ້ານກີບ. ເບິ່ງເອົາທຸກຄົນນະ ເຫັນບໍ່ 260 ຫຼຽນ ຈ້ຳແປດ ທຸກຄົນລອງໄປຄູນເອົາເນາະ ເຣດໃນປັດຈຸບັນໄດ້ເທົ່າໃດທຸກຄົນ. ນີ້ຄືການເທຣດເນາະ. ເຮົາມາເບິ່ງປະຫວັດເຮົາເນາະ ນີ້ກໍຈະເປັນປະຫວັດເນາະ ທີ່ເຮົາເທຣດເນາະ ທາງລຸ່ມມັນແຈັກອອກກ່ອນໜ້ານັ້ນແຫຼະເນາະ ເຫັນບໍ່ ເຮົາເລີ່ມຕົ້ນ 96 ເນາະ 30 ແລ້ວກໍ 60 19 130 ເນາະ. ໂອເຄເນາະ ສຳລັບໃນຄລິບວິດີໂອນີ້ເນາະ ກະເທຣດປັ່ນງົບເນາະ ຈາກງົບນ້ອຍຫາງົບຫຼາຍ ທຸກຄົນເບິ່ງເນາະ ວ່າການເທຣດນີ້ ຖ້າຫາກວ່າເຮົາມີຫຼັກການ ມີເທັກນິກເນາະ ໃນການເທຣດ ງົບນ້ອຍ ງົບຫຼາຍກໍມີກຳໄລ ຂຶ້ນກັບວ່າຄວາມສ່ຽງມັນຈະແຕກຕ່າງກັນເນາະ. ງົບຫຼາຍເນີ້ຍ ເຮົາອາດຈະບໍ່ໄດ້ວິເຄາະຫຍັງຫຼາຍກໍໄດ້ ເຮົາອາໄສການເດີນເງິນ ການບໍລິຫານເງິນ ສ້າງກຳໄລເນາະ. ຄລິບວິດີໂອນີ້ ບາຍບາຍເນາະ.